ຍາງ ຫຼື ຫົກຍໍ. ເອົາ ເຮົາຈະມາເບິ່ງຫົກພະຍາງ ຫຼື ຫົກຍໍ ມັນຈະເປັນແບບໃດເນາະ. ຮູບລຸ່ມນີ້ເປັນຮູບຂະຫຍາຍ ຫຼື ຮູບຍໍຂອງຮູບສາມແຈທໍ ແມ່ນຮູບໃດ? ຮູບສາມແຈທໍແມ່ນຮູບຕົວນີ້ເນາະ, ຮູບຕົວນີ້ເປັນຫຼັກ. ພ້ອມນັ້ນແມ່ນຮູບຂະຫຍາຍຈັກເທື່ອ ແລະ ຮູບຍໍຈັກເທື່ອເນາະ. ເຮົາຈະໄປຊອກເບິ່ງວ່າຈະຂະຫຍາຍຈັກເທື່ອ ແລະ ຍໍຈັກເທື່ອ. ຄັນຖ້າວ່າມັນນ້ອຍກວ່າຕົວນີ້ ເພິ່ນຈະເອີ້ນວ່າຮູບຍໍເນາະ, ຄັນວ່າໃຫຍ່ກວ່າຕົວນີ້ ເພິ່ນຈະເອີ້ນວ່າຮູບຂະຫຍາຍ. ບັດນີ້ເຮົາຈະໄປຊອກແນວໃດ? ເຮົາມາສັງເກດຮູບທໍນີ້ນະ ມັນມີຈັກຕາເນາະ? ພື້ນຂອງມັນ ໜຶ່ງ ສອງ ສາມ ສີ່ ພື້ນມັນມີສີ່ຕາເນາະ. ລົງສູງມັນກະ ໜຶ່ງ ສອງ ສາມ ສີ່ ລົງສູງກະມີສີ່ຕາຄືກັນ. ແລ້ວລົງສູງນີ້ມາຕັ້ງສາກຢູ່ເມັດເຄິ່ງກາງຂອງພື້ນເນາະ. ເບິ່ງນີ້ສອງຕາ ເບິ່ງນີ້ສອງຕາເດ້. ສະແດງວ່າມັນເປັນຮູບສາມແຈທ່ຽງຕົວນີ້ນະເນາະ. ເຮົາເບິ່ງຮູບຕົວນີ້ກໍເປັນຮູບສາມແຈທ່ຽງເນາະ, ແຕ່ລະຮູບເປັນຮູບສາມແຈທ່ຽງໝົດເລີຍ, ທຸກອັນເປັນຮູບສາມແຈທ່ຽງໝົດເນາະ. ເຮົາຈະມາສັງເກດເບິ່ງ, ບັດນີ້ສັງເກດເບິ່ງ. ບັດນີ້ເຮົາມາເບິ່ງພື້ນຂອງຕົວນ້ອຍມີສອງ, ລົງສູງມັນກໍສອງ, ຮູບປໍນີ້ນະ. ເດ ເຮົາເອົາພື້ນຂອງຮູບປໍມາສ່ວນໃຫ້ພື້ນຂອງຮູບທໍເນາະ. ເອົາສອງສ່ວນສີ່ຫຍໍ້ລົງມາອອກໜຶ່ງສ່ວນສອງ. ລວງສູງຂອງຮູບທໍ ເອົາສອງແລ້ວມັນໄດ້ສອງ. ລວງສູງຂອງຮູບປໍແມ່ນສອງ, ລວງສູງຂອງຮູບທໍແມ່ນສີ່ ມາຫານກັນອອກໜຶ່ງສ່ວນສອງ. ອັດຕາສ່ວນລະຫວ່າງພື້ນກັບລວງສູງຂອງສອງຮູບໃຫ້ມັນເທົ່າກັນ ເທົ່າໜຶ່ງສ່ວນສອງ. ສະແດງວ່າໜຶ່ງສ່ວນສອງນີ້ແມ່ນເລກສ່ວນທີ່ວ່ານ້ອຍກວ່າໜຶ່ງເນາະ. ສະນັ້ນ ຮູບປໍນີ້ມັນຈຶ່ງເປັນຮູບຫຍໍ້ເນາະ, ເປັນຮູບຫຍໍ້ຂອງຮູບທໍ ຫຍໍ້ໜຶ່ງສ່ວນສອງເທື່ອເນາະ, ມັນຫຍໍ້ລົງມາ ມັນເຄິ່ງໜຶ່ງວ່າຊັ້ນ ໜຶ່ງສ່ວນສອງເນາະ. ຂີດລົງມານີ້ວ່າຕົວນີ້ ຮູບອັນນະ ປໍນີ້ ມັນເປັນຮູບຫຍໍ້ຂອງຮູບທໍໜຶ່ງສ່ວນສອງເທື່ອນະ. ແລ້ວບັດນີ້ມາຊອກຮູບທໍເນາະ, ຮູບທໍນີ້ກະພື້ນຂອງມັນນະ ນັບໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພື້ນມັນແປດ ລວງສູງໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້ ຊອກແລ້ວເຮົາກໍມາເຮັດອັດຕາສ່ວນຄືກັນເນາະ, ຊອກໃຫ້ຄືກັນເນາະ. ເອົາພື້ນຮູບທໍແມ່ນແປດ ຮູບທໍແມ່ນສີ່ ມາຫານກັນອອກສອງ ລວງສູງຄືກັນ. ລວງສູງຮູບທໍແມ່ນແປດ ລວງສູງຮູບທໍແມ່ນສີ່ ມາຫານກັນອອກສອງ ມັນອອກຄືກັນແມ່ນບໍ່? ອອກສອງຄືກັນ. ສະແດງວ່າຮູບທໍນີ້ນະ ສອງເປັນຈຳນວນທີ່ໃຫຍ່ກວ່າໜຶ່ງເດ້. ຮູບທໍນີ້ແມ່ນຮູບຂະຫຍາຍຂອງຮູບທໍສອງເທື່ອນະ, ມັນອອກສອງເດ້ ຫານກັນອອກສອງ ເປັນຮູບຂະຫຍາຍສອງເທື່ອ. ແນວຄິດບັດນີ້ ຢ່າລືມວ່າສ່ວນນັ້ນນະ ເຮົາເອົາພື້ນຂອງຮູບທີ່ເຮົາຈະສັງເກດມາທຽບ ຖາມມາທຽບກັບຮູບທີ່ວ່າເຮົາຈະຮູ້ວ່າມັນຂະຫຍາຍຫຼືຫຍໍ້ເນາະ, ເອົາມາສ່ວນຮູບຕົວນີ້. ບັດນີ້ມາເບິ່ງຕົວນີ້ ຮູບນໍ ບັດນີ້ ຮູບນໍ ເຮົາກໍມາສັງເກດພື້ນຂອງມັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພື້ນມັນຫົກຕາ ລວງສູງໄດ້ໜຶ່ງ ສອງ ສາມ ສີ່ ຫ້າ ລວງສູງມີແຕ່ຫ້າເນາະ. ແລ້ວກໍມາເຮັດນີ້ ພື້ນນີ້ ພື້ນແມ່ນຫົກເດ້ ຂອງຮູບນໍນະ ຫານພື້ນຂອງຮູບທໍແມ່ນສີ່ ຫານອອກມາອອກ 1.5. ບັດນີ້ລວງສູງຂອງຮູບນໍແມ່ນຫ້າ ເຮົານັບເມື່ອກີ້ເນາະ, ລວງສູງຂອງຮູບທໍແມ່ນສີ່ ເອົາມາຫານກັນອອກ 1.25. 1.5 ກັບ 1.25 ມັນບໍ່ທໍ່ກັນແຫຼະ ມັນຕ່າງກັນເນາະ. ຄຳວ່າບໍ່ເທົ່າກັນແລ້ວ ໝາຍຄວາມວ່າຮູບນໍນີ້ຈະບໍ່ແມ່ນຮູບ ມັນໜຶ່ງປາຍນີ້ ຈະບໍ່ແມ່ນຮູບຂະຫຍາຍຂອງຮູບທໍເນາະ. ຄັນຈະເປັນຮູບຂະຫຍາຍກໍຕ້ອງວ່າສອງອັນນີ້ເທົ່າກັນເທົ່ານັ້ນ ອອກເທົ່າກັນ. ຄັນບໍ່ເທົ່າລະແມ່ນບໍ່ແມ່ນເນາະ, ບໍ່ແມ່ນຮູບຂະຫຍາຍ ແລ້ວກໍບໍ່ແມ່ນຮູບຫຍໍ້ອີກ. ຮູບນໍນີ້ບໍ່ແມ່ນ. ເຮົາມາເບິ່ງຮູບບໍບາດນີ້. ຮູບບໍນີ້ ເອົາເບິ່ງພື້ນຂອງມັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພື້ນມັນຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ລວງສູງກໍແມ່ນຫົກເນາະ. ອັນພື້ນຮູບບໍມາຫານໃຫ້ລວງສູງ ຫົກຫານສີ່ອອກ 1.5 ລວງສູງກໍຫົກຫານສີ່ອອກ 1.5. ອັດຕາສ່ວນລະຫວ່າງພື້ນຂອງສອງຮູບມັນກັບອັດຕາສ່ວນລະຫວ່າງລວງສູງມັນເທົ່າກັນ 1.5 ກໍ ສະແດງວ່າຫົກບໍນີ້ແມ່ນຫົກຂະຫຍາຍຂອງອັນນະ ຫົກທໍ່ 1.5 ເທື່ອ. ຫົກບໍນີ້ກໍແມ່ນຫົກຂະຫຍາຍ ຫົກບໍນີ້ແມ່ນເປັນຫົກຂະຫຍາຍ 1.5 ເທື່ອ. ຫົກບໍນີ້ເປັນຫົກຂະຫຍາຍຂອງຫົກທໍ່ 1.5 ເທື່ອ. ມາເບິ່ງຫົກພໍ ຫົກສຸດທ້າຍບາດນີ້. ພື້ນເຂົ້າມາໜຶ່ງ ສອງ ສາມ ສີ່ ລົງສູງໜຶ່ງ ສອງ ສາມ ສີ່ ຫ້າຕາ. ພື້ນຂອງຫົກພໍ ສ່ວນພື້ນຂອງຫົກທໍ່ ສີ່ຫັ້ນ ສີ່ອອກໜຶ່ງ. ລວງສູງຂອງຫົກພໍຫັ້ນ ລວງສູງຂອງຫົກທໍ່ຫ້າ ສ່ວນສີ່ອອກໜຶ່ງ 0.25. ມັນບໍ່ເທົ່າກັນ ສະແດງວ່າ ຄັນຖ້າວ່າມັນເທົ່າໜຶ່ງໝົດເນາະ ເທົ່າໜຶ່ງໝົດ ໝາຍຄວາມວ່າມັນບໍ່ແມ່ນຫົກຂະຫຍາຍ ແລ້ວກໍບໍ່ແມ່ນຫົກຫຍໍ້ເນາະ ມັນຈະແມ່ນຈະເທົ່າກັນສອງຫົກກັນເນາະ. ຄັນວ່າອັດຕາສ່ວນແມ່ນໜຶ່ງຄືກັນໝົດເລີຍນະ ມັນຈະເທົ່າກັນເລີຍ. ແຕ່ວ່າໂຕນີ້ອັດຕາສ່ວນເທົ່າໜຶ່ງ ອັນນີ້ເທົ່າ 1.25 ແຕ່ອັດຕາສ່ວນຂອງສູງມັນບໍ່ເທົ່າກັນ ສະແດງວ່າຫົກພໍນັ້ນບໍ່ແມ່ນຫົກຂະຫຍາຍຂອງຫົກທໍ່ເນາະ. ອັນນີ້ໜຶ່ງປາຍ ມັນຂະຫຍາຍແລ້ວ ໂຕນີ້ມັນບໍ່ຂະຫຍາຍ ບໍ່ເທົ່າກັນ. ສະແດງວ່າມັນມີສອງຫົກເນາະ ຫົກພໍ ແລະ ຫົກຫຍໍ້ ບໍ່ແມ່ນຫົກຂະຫຍາຍ ແລ້ວກໍບໍ່ແມ່ນຫົກຫຍໍ້ຂອງຫົກທໍ່. ຫົກບໍແມ່ນຫົກຫຍໍ້ຂອງຫົກທໍ່ໜຶ່ງ ສອງເທື່ອ. ຫົກທໍ່ແມ່ນຫົກຂະຫຍາຍຂອງຫົກທໍ່ສອງເທື່ອ ເຫັນບໍ່ ມັນໃຫຍ່ກວ່າເດ້. ແລ້ວຫົກອັນນະ ບໍນີ້ແມ່ນຫົກຂະຫຍາຍຂອງຫົກທໍ່ 1.5 ເທື່ອ. ອັດຕາສ່ວນໂຕນີ້ແຫຼະທີ່ວ່າມັນເທົ່າກັນນີ້ ເຮົາຈະໄດ້ໄປຄິດໄລ່ໃນຂັ້ນຕໍ່